ບ່າວໂອ້ຍເພິ່ນກະມາຢູ່ເຮືອນປ້າແກ້ວພີ່ນ້ອງ ເພິ່ນມາໄດ້ຍິນເວົ້ານີ້ ວ່າບ່ອນເວົ້າກັນພໍດີ ເພິ່ນຢູ່ຫຼັງບ້ານເນາະ ເຮົາລະບໍ່ຈັກ ເພິ່ນວ່າຊິມາກິນເຂົ້າບ້ານປ້າແກ້ວ ຫາກິນເຂົ້າກິນນ້ຳເນາະ ກໍບໍ່ເປັນຫຍັງພີ່ນ້ອງເອີຍ ເພິ່ນຮູ້ສຶກຕົວໄດ້ ນີ້ລະພີ່ນ້ອງເອີຍ ບໍ່ໃຫ້ເວົ້າ ບັດຈັກຊິວ່າແນວໃດລະ ພວກນີ້ເພິ່ນມາຢູ່ຫັ້ນເດ້ ແຕ່ວ່າເຮົາບໍ່ໄດ້ຖ່າຍເອົາ ຖ່າຍຜ່ານໆ ບໍ່ຢາກຖ່າຍເອົາ ເພາະວ່າຖ່າຍເອົາແລ້ວມັນເປັນດຣາມາເດ້ເນາະ ພີ່ນ້ອງ ນີ້ລະພີ່ນ້ອງ ຄັນບໍ່ໃຫ້ເວົ້າກໍເຮັດແນວໃດລະ ມາຢູ່ບ່ອນເຮົາທຳງານເນາະ ເພິ່ນມາກິນເຂົ້າແລ້ວເພິ່ນກໍໄປແບບນັ້ນລະ ຕຽມມອກໃນບ້ານນະ. ມີສິດຫຍັງຈັ່ງເວົ້າແບບນັ້ນຫັ້ນນາ ທັງທີ່ເຮົາເປັນຄົນເຮັດຄົນສ້າງໃຫ້ເດ້. ນ້ອງແຕເພິ່ນກໍບໍ່ໄດ້ໃສ່ໃຈເດ້ລະ ເລື່ອງໃສ່ໃຈບໍ່ໃສ່ໃຈນຳ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂດຍ ເປີດພາບຂຶ້ນເນາະ ເຮືອນນ້ອງແຕ ມື້ນີ້ຕອນເຊົ້າຂອງວັນຈັນ ວັນທີ 6 ແລ້ວເດີ ບາດນີ້ພີ່ນ້ອງເອີຍ ຊ່າງວຽງທາສີເປັນທີ່ລຽບຮ້ອຍ ທີ່ບານປະຕູແຕ່ເຊົ້າໆ ແຕ່ເດິກໆພຸ້ນນະ. ປາດ ຕາເຮັດພິລຶກແທ້ ອັນນີ້ແຕ່ເດິກກະຊ່າງວຽງ. ສະບາຍດີ. ສະບາຍດີ. ລຸຍແລ້ວບໍ່ດຽວນີ້? ລຸຍແລ້ວ ມືໜຽວໄປແລ້ວ. ໂອ້ ລຸງນິດຢືນຄຸມງານເລີຍ ຊ່າງວຽງທາສີ ພີ່ນ້ອງເອີຍ. ຮະ? ອໍ ສາມຫຼ່ຽມມາຕຽມແຕ່ປັດເທພື້ນ ບາດນີ້ຊິຈັດງານໃຫ້ແລ້ວເລີຍ. ເອົາ ສະບາຍດີບໍ່ອຸລິ? ສະບາຍດີ. ເປັນແນວໃດ ຄືໄດ້ຂ່າວວ່າເລື່ອງ ຄືວ່າບໍ່ຄັກປານໃດ? ເລື່ອງ ເລົ່າໃຫ້ຟັງແດ່ກວ່າ. ເລົ່າໃຫ້ຟັງແຫຼະ ໄດ້ຍິນໃນຄລິບນະ ໃນຄລິບເຈົ້າເນາະ. ເວົ້າເພິ່ນວ່າແນວໃດ? ຂ້ອຍໄດ້ຍິນໃນຄລິບເຈົ້າວ່າ ທາງດ້ານແມ່ກັບພໍ່ນ້ອງແຕນີ້ ບໍ່ຢາກໃຫ້ນ້ອງແຕຫຍຸ້ງກັບທີມງານ ແມ່ນບໍ່? ບໍ່ຢາກໃຫ້ເວົ້ານຳປານໃດບໍ່ ເພິ່ນວ່າ. ເອີ ແມ່ນນັ້ນບໍ່? ແມ່ນແລ້ວ. ຂ້ອຍໄດ້ຍິນໃນຄລິບລະ ນ້ອງແຕເປັນຄົນເລົ່າ ນີ້ ແລ້ວເລີຍເພິ່ນນະບໍ່ພໍໃຈບາດນີ້. ບໍ່ພໍໃຈຍັງໝົດບໍ່? ຜູ້ໃຫຍ່ນະ ເອີ ແມ່ນ. ມີສິດຫຍັງຈັ່ງເວົ້າແບບນັ້ນຫັ້ນນາ ທັງທີ່ເຮົາເປັນຄົນເຮັດຄົນສ້າງໃຫ້ເດ້. ນ້ອງແຕເພິ່ນກໍບໍ່ໄດ້ໃສ່ໃຈເດ້ລະ. ເລື່ອງໃສ່ໃຈບໍ່ໃສ່ໃຈມັນບໍ່ກ່ຽວບໍ່ບອດ ເພາະວ່າເຮົາມຸ່ງເນັ້ນທີ່ບຸກຄົນທີ່ມາເວົ້ານີ້ເດນີ້. ແລ້ວເລີຍມື້ວານນີ້ເນາະ ເຈົ້າເຫັນບໍ່ ລາວຊື້ອັນໝີ່ເນາະ ໃຫ້ຕູ້ແກ້ວ. ໂອ້ ລະໄດ້ຍິນແມ່ຕູ້ແກ້ວລາວວ່າ ບໍ່ໃຫ້ເບົາລິກັບເບົາບອດກິນນຳ. ເອົາ ວັດນັ້ນວ່ານັ້ນນະ. ເອົາ ແມ່ໝົດວ່າ ລາວວ່ານັ້ນ. ເອົາ ຊ່າງເຮັດໃດຊິໄດ້ກິນຊັ້ນນະ. ຊ່າງກໍບໍ່ໄດ້ກິນ. ໂອ້ ຫິວລະຊ່າງບັດນີ້ ເຮັດໃດຊ່າງ? ເອົາ ຫ້າເດືອນບໍ່ໄດ້ກິນ. ເອົາ ແນວໃດບໍ່ໄດ້ກິນແມ່ຕູ້ແກ້ວ ຂອງແມ່ຕູ້ແກ້ວ ຂອງແມ່ໝົດຊື້ມາ. ນີ້ຄືເລື່ອງຈິງບໍ່ດຽວນີ້? ຂ້ອຍໄດ້ຍິນແມ່ຕູ້ແກ້ວເລົ່າວ່າ ແມ່ມົດນະຢ້ຳບອກແມ່ຕູ້ແກ້ວໃຫ້ເກັບໄວ້ກິນເດີ ບໍ່ຕ້ອງໃຫ້ກິນອັນເບົາລິກັບເບົາບອດທີມງານນີ້ວ່າ. ເອີ ແມ່ຕູ້ແກ້ວລາວເປັນຄົນຊື່ໆ ລາວກໍເລົ່າໄປຊັ້ນແຫຼະ ລາວບໍ່ໄດ້ກ່ຽວກັບລາວໃນເລື່ອງນີ້ເນາະ. ເອີ ບໍ່ກ່ຽວກັບລາວເນາະ. ແຕ່ວ່າ ແຕ່ເລີຍທາງເອື້ອຍຈູລີກັບແມ່ກົງວາລີເດືອດບາດ. ເດືອດ ເພິ່ນ ສາເຫດທີ່ເດືອດນະ ບໍ່ໄດ້ແມ່ນໄດ້ຍ້ອນຫຍັງ ຍ້ອນວ່າທາງແມ່ກັບເອື້ອຍເພິ່ນ ເພິ່ນນັບຖືເຮົາຄືລູກຄືຫຼານເນາະ. ໂດຍ ແລະນັບຖືຊ່າງຄືເປັນທີມງານພ້ອມຫັ້ນນະ. ໂດຍ ແລ້ວເລີຍເພິ່ນຮັກເພິ່ນແພງແຕ່ເຮົາ ເພິ່ນຢາກໃຫ້ຜູ້ອື່ນກໍໃຫ້ກຽດໃຫ້ເຮົາບ້າງນະ ເພິ່ນວ່ານະ. ບໍ່ແມ່ນວ່າຊິຊື້ມາແລ້ວວ່າຂີ້ຖີ່ ທັງທີ່ເຮົາກໍບໍ່ເຄີຍຂີ້ຖີ່. ຊ່າງຊິບໍ່ເລີບໍ່ກິນ ບໍ່ເລີເນາະມື້ນີ້ເນາະ. ຢ່າເພິ່ນເວົ້າອີ່ຫຼີເອີຍ ຄັນຊ່ຳນັ້ນກໍໄດ້ ມັນເປັນຈຸດປະສົງຂອງໃຜລະ? ຂອງເອື້ອຍມົດບໍ່ ຫຼືຂອງ ບໍ່ຈັກໂຕນີ້. ເບົາລິຊິໃຫ້ເບົາບອດຂຶ້ນຕອບໂຕນີ້ວ່າ ເປັນຫຍັງຈັ່ງເອື້ອຍມົດຈັ່ງຊື້ໄປໃຫ້ເອື້ອຍນາງພ້ອມ ຊື້ໃຫ້ອາມານພ້ອມ? ນາງກໍໄດ້ບໍ່? ເອື້ອຍນາງກໍໄດ້. ໃຜເວົ້າ? ເອົ້າ ໄດ້ຍິນເອື້ອຍມົດເວົ້າຢູ່ ແຕ່ທຳກັນເບິດວ່າ ແລ້ວອ້າຍໝານກໍໄດ້ ທັງທີ່ບໍ່ມີໃຜເຄີຍຖ່າຍອ້າຍໝານໄດ໋. ແລະຍ້ອນສາເຫດນະເບາະ ຕາມຂໍ້ວິເຄາະ ໝໍໂອ້ຍໄດ້ນະ ກໍວ່ານັ້ນແລ້ວ ຊື້ໄປໄວ້ ໄວ້ນັ້ນໃດ໋ ບໍ່ບອດ ບ່ອນໃດ ບ່ອນໝໍໂອ້ຍເຄີຍໄປກິນ. ເອີ ຊື້ໄປແທນໄວ້ບ່ອນໃດລູກເພິ່ນເຄີຍກິນ ຊື້ແທນ. ເອີ ຄືບໍ່ຊື້ມາໃຫ້ບັກໂອ້ຍນັ້ນ ໜຶ້ງກິນເອງໃນເຮືອນນັ້ນນະ. ໂອ້ ຢ່າ ມັນຊິເດືອດ. ມັນບໍ່ແມ່ນວ່າເດືອດດອກ ມັນເດືອດຄັນອັນ ຈົນໄດ້ລົງມືບອກນ້ອງແຕວ່າບໍ່ໃຫ້ຫຍຸ້ງກັບບ່າວບອດລະ. ບໍ່ ເພິ່ນບອກວ່າບໍ່ໃຫ້ຫຍຸ້ງກັບບ່າວບອດ ບ່າວໂອລິນະ. ທັງທີ່ເຮົາເປັນຄົນເຮັດເຮືອນໃຫ້ ບໍ່ຫຍຸ້ງປານໃດ ບ່າວບອດໃຫ້ບ່າວບອດເນາະ. ໂດຍ. ຄັນນ້ອງແຕບໍ່ຫຍຸ້ງນຳ. ກັນກັບໃຫ້ດອກ ມັນກະ ນ້ອຍໃຈບໍ່? ບໍ່ແມ່ນວ່ານ້ອຍໃຈ ມັນບໍ່ຄື ທັງໆທີ່ ນັ້ນແລ້ວ ແລ້ວເພິ່ນນະ ເວລາອັນເອື້ອຍມົດມາຫຍຸ້ງກັບປ້າແກ້ວອີກນະ ຕໍ່ໄປນະ ຊິບໍ່ບອກປ້າແກ້ວ ບໍ່ໃຫ້ຫຍຸ້ງກັບບ່າວໂອລິກັບບ່າວບອດບໍ່ ເພິ່ນວ່າ. ເພິ່ນກໍເລີຍຢາກຕັດບັນຫາໂຕນີ້ວ່າ ໃຫ້ປ້າແກ້ວເລືອກໂລດ ຊິໃຫ້ເອື້ອຍມົດຊ່ອຍບໍ່ ຫຼືວ່າຊິໃຫ້ເພິ່ນຊ່ອຍ. ພຸ້ນບໍ່ແນວນີ້? ພຸ້ນໃດ ເພາະວ່າເພິ່ນຄົນບໍ່ມັກອ້ອແອ້ເດ້. ເລື່ອງເດືອດພໍສົມຄວນເດ້ນີ້ຊະເນາະ. ໄປຖາມຊ່າງພຸ້ນນະ ນ້ອຍໃຈບໍ່ ບໍ່ໄດ້ກິນໝີ່ນີ້? ນ້ອຍໃຈບໍ່ຊ່າງ ອັນປ້າແກ້ວຊິບໍ່ໃຫ້ກິນໝີ່ສອງແກັດວານນະ? ກໍບໍ່ນ້ອຍໃຈເນາະ ເຮົາ ກໍກິນນຳຜູ້ໃຫຍ່ເຮົາເນາະ. ເຮົາກໍກິນນຳຂອງຜູ້ໃຫຍ່ເຮົາ. ດຽວອັນບ່າວໂອລິຊິອອກໄປຊື້ເອົາໝີ່ສອງແກັດ ໄຂ່ສອງແປະ. ໂອ້ຍ ຢ່າເຮັດ ມັນກິນບໍ່ເບິດລະວານນີ້ກໍເນາະ ໄວ້ຊື້ກິນແນວອື່ນດີກວ່າ. ເອົາຂອງແມ່ມົດ ແກັດໜຶ່ງກ່ອນ. ຂອງແມ່ມົດ. ນັ້ນແຫຼະ ຜູ້ໃຫຍ່ເພິ່ນບອກເນາະ ຜູ້ໃຫຍ່ເພິ່ນບອກ ຕ່າງຫາກບໍ່? ບໍ່ ຕ່າງຫາກ ກໍຄືອັນທັງເອື້ອຍຈູລີກັບແມ່ຂອງວາລີ ເພິ່ນຢ້ານບ່າວບອດນະນ້ອຍໃຈ ວ່າບໍ່ໄດ້ກິນ. ຢ້ານຂ້ອຍນ້ອຍໃຈຫຍັງນະ? ບໍ່ໄດ້ກິນໝີ່. ໂອ້ຍ ລາວມາຫາກິນເຂົ້າກິນນ້ຳເຮືອນປ້າແກ້ວ ແຕ່ວ່າເຮົາບໍ່ຢາກຖ່າຍເອົາ ເພາະວ່າຖ່າຍເອົາແລ້ວມັນເປັນດຣາມາເດ້ເນາະ ພີ່ນ້ອງ. ນີ້ແຫຼະພີ່ນ້ອງ ຄັນບໍ່ໃຫ້ເວົ້າກໍເຮັດແນວໃດລະ ມາຢູ່ບ່ອນເຮົາທຳງານເນາະ ເພິ່ນມາຫາກິນເຂົ້າແລ້ວເພິ່ນກໍໄປແບບນັ້ນແຫຼະ. ຕຽມໝອກໄດ້ບາດນະ. ກະຫຼາຍອີ່ຫຼີ ຄຳເວົ້ານີ້ເນາະ ເວົ້າອີ່ຫຼີ. ຮະ ເວົ້າອີ່ຫຼີ ຕໍ່ເລ່ນກັນເລີຍ. ມີແນວຊິຖາມຢູ່ ຂ້ອຍຍັງມີແນວຊິຖາມຢູ່ດຽວນີ້. ເລື່ອງໃດລະ? ເອົ້າ ໂຕເນາະ ຈັ່ງໃດ? ຊ່າງເປັນແນວນີ້ກໍໄດ້ເນາະ. ເວົ້າອີ່ຫຼີ ເຂົ້າໃຈຄວາມໝາຍຢູ່ບໍ່? ບໍ່ໃຫ້ເຈົ້າກິນນະ. ເຂົ້າໃຈຢູ່ແລ້ວ. ຢ້ານມັນເບິດນະບໍ່? ແມ່ນ. ໃຫ້ແຕ່ໝໍໂອຍກິນບໍ່ ຄວາມໝາຍນະ? ເວົ້າງ່າຍຊະ ເອົາຕົງໆເດີ ຕາມເວົ້າອີ່ຫຼີ ຕີຄວາມໝາຍ ຊິຜິດຫຼືຖືກກໍໃຫ້ FC ພິຈາລະນາວ່າ ຄືມື້ນັ້ນເອື້ອຍມົດອອກຄລິບວ່າບໍ່ພໍໃຈບ່າວບອດ ເວົ້າອີ່ຫຼີ ເວົ້າກັບລູກເພິ່ນ ປ້າແກ້ວນີ້ເວົ້າກັບລູກເພິ່ນວ່າມາຫາເລາະກິນເຂົ້າເຮືອນໝູ່ແມ່ນບໍ່? ແມ່ນ. ລະຕື່ນມາສອງສາມມື້ ບັດຊື້ມາແທນໄວ້ນະ ແບບວ່າກິນຫຼາຍປານໃດຊິຊື້ແທນໄວ້ນີ້ນະ ປະມານນີ້ນະ ຄວາມໝາຍ. ອາດຊິກ່ຽວບໍ່ ເຈົ້າຄິດວ່ານະ? ຈັກກ່ຽວ ກ່ຽວແລ້ວ ຂໍວິເຄາະ. ບາງທີກໍບໍ່ແມ່ນກໍມີເນາະ ຫຼືວ່າລາວມີຜູ້ຫຼັກຜູ້ໃຫຍ່ ຄິດສົງສານປ້າແກ້ວ ຊື້ໃຫ້ປ້າແກ້ວຕ່າງຫາກກໍມີບໍ່ ຫຼືບໍ່ໃດ? ອ້າຍໝານນີ້ຈ້ະ ສົງສານລາວບໍ່? ຄືບໍ່ໄດ້ຖ່າຍລາວຈັກເທື່ອ. ເພາະວ່າລາວກໍຄິດຮັກແພງຕັ້ງແຕ່ຄິດເຫັນແຕ່ກ່ອນກໍມີ. ບໍ່ ຂ້ອຍມາຕິດໃຈບ່ອນທີ່ວ່າບໍ່ໃຫ້ແຕ່ເຮົາກິນນີ້ນະ. ເຈົ້າບໍ່ເຫັນບໍ່ໃນຄລິບເພິ່ນ? ເຮົາຊິໄປກິນເຮັດຫຍັງ? ຢ້ານ ເວົ້າງ່າຍວ່າບ່າວບອດຄົນກິນກິໂລເນາະ. ຢ້ານບ່າວບອດລວກກິນມື້ລະຫ້າຫໍ່ ມັນຊິເຖິງບໍ່? ໂອ້ຍ ຂ້ອຍແຮງບໍ່ກິນແລ້ວ ຂ້ອຍແຮງໄປຫາຖ້ອຍຄົນທຸກຄົນຍາກຢູ່ ຂ້ອຍຊິມາກິນຂອງເພິ່ນແນວໃດ? ຄັນເພິ່ນບໍ່ຊື້ໃຫ້ເນາະ. ໃຜອັນທາສີໄວ້ນີ້? ຊ່າງວຽງບໍ່? ເກັ່ງອີ່ຫຼີເດ້ຊ່າງວຽງ. ຊ່າງເປັນແນວນັ້ນກະເນາະ. ແມ່ນ ຖາມຊ່າງດູ. ຮະ? ຖາມຊ່າງດູວ່ານ້ອຍໃຈແຮງບໍ່? ບໍ່ວ່າດອກ ຊິນ້ອຍໃຈໃຫຍ່ແລ້ວກະ. ໂອ້ ຜູ້ເພິ່ນເຊົາແລ້ວທັງນັ້ນ ໄປນັ່ງເຊົາຜູ້ດຽວລະ. ບໍ່ໄດ້ກິນໝີ່ນຳມັນ. ເພິ່ນບໍ່ໃຫ້ກິນໝີ່. ໂອ້ ລາວບໍ່ໄດ້ຖ່າຍອອກຄລິບອອກຫຍັງ ແຕ່ວ່າປ້າແກ້ວພັດມາເລົ່າບາດນີ້. ປ້າແກ້ວ ລາວເປັນຄົນຊື່ໆເດ້ ລາວເວົ້ານະວ່າ ເອື້ອຍມົດ ລາວວ່າເກັບໄວ້ກິນເດີນະ. ເຮົາກໍບໍ່ແມ່ນວ່າເຮົານ້ອຍໃຈວ່າເຮົາຢາກດອກ ປົກກະຕິນະ ຊ່ອຍກັນກະ ເພາະວ່າເຮົາກະໃຫ້ລາວກິນ ຕ່າງຄົນຕ່າງອາໄສກັນເດ້. ເຮົາບໍ່ໄດ້ຢາກຢູ່ແລ້ວ. ແຮງດີແລ້ວມີຜູ້ຊື້ມາໃຫ້ເນາະ. ແຮງດີ ແຕ່ວ່າຕ້ອງ ບໍ່ແມ່ນຊິສອນໃຫ້ກັນຂີ້ຖີ່ນະ. ຄັນວ່າເຮົາຊິບໍ່ຊ່ອຍ ເຮົາສັ່ງເຊົ່າມາລະເດ້ ສົມມຸດວ່ານະ ບໍ່ວ່າເຮົາຊິບໍ່ຊື້ສູ່ເພິ່ນກິນຫັ້ນນະ. ຜູ້ໃຫຍ່ເພິ່ນນ້ອຍໃຈໂຕນີ້ ເດືອດຫັ້ນນະ. ເບົາລິເດືອດ ເດືອດໄມ່ໄດ້ກິນໝີ່. FC ຄອມເມັນເບົາລິເບິ່ງກວ່າ ຄອມເມັນວ່າໃດ? ຕາຍແທ້ເບົາລິບາດນີ້ວ່າ ໄມ່ໄດ້ກິນໝີ່. ເຮັດໄດ້ວ່າແນວນັ້ນ ຢູ່ ໄດ້ໝົດບໍ່ໃຫ້ກິນ. ເອົາແລ້ວ ເອົ້າ ມີແຕ່ວ່າເລື່ອງນີ້ກະໃຫ້ມັນຈົບກັນເນາະ. ແມ່ນ ຈົບກັນ ຖ້າ ເອື້ອຍມົດບໍ່ມາຫຍຸ້ງເລື່ອງບໍ່ລາວອີກ ກໍບໍ່ເວົ້າວ່າ ເອື້ອຍມົດກໍບໍ່ໃຫ້ເວົ້າອີກໄດ໋ ວ່າ ບໍ່ ເລື່ອງໝໍໂອຍນີ້ຂ້ອຍເວົ້າຕົງໆ ມັນຊິເວົ້າມັນເປັນໄປບໍ່ໄດ້ ຊິບໍ່ເວົ້າມັນເປັນໄປບໍ່ໄດ້ ເພາະວ່າເລາະກິນເຮືອນນັ້ນນີ້ ຄືກິນນີ້ແລ້ວນີ້ ມາກິນອີກແລ້ວເດ້ຫະ ເຫັນບໍ່? ແຕ່ວ່າເຮົາບໍ່ໄດ້ຖ່າຍເອົາ ຢ້ານມັນເດືອດເດ້ ແລ້ວກໍໄປ ຊິວ່າແນວໃດຊະ? ບໍ່ ແບບວ່າຄັນຊິຄຽດກັນວ່າກັນເວົ້າແບບນັ້ນນະ ຕ້ອງໄດ້ເອົາລູກໄປຢູ່ນຳເນາະ ຈັ່ງໄດ້ເນາະ. ແມ່ນ ຄັນບໍ່ຢາກໃຫ້ເວົ້າຈັກທີກໍເປັນໄປບໍ່ໄດ້ ຄົນເດ້. ແມ່ນ ຕ້ອງເອົາລູກໄປຢູ່ນຳ ເຮົາກໍບໍ່ໄດ້ ຕ້ອງກຸມຕົວເອງ. ເຮົາບໍ່ໄດ້ຂີ້ຖີ່ນະ ໝໍມາເຮົາກໍໄຂ່ໜ່ວຍດຽວເຮົາກໍຍັງເອົາໃຫ້ກິນ. ເຮົາບໍ່ໄດ້ຂີ້ຖີ່ ເຮົາຍັງບໍ່ໄດ້ຂີ້ຖີ່ແຫຼະ. ຊ່າງເປັນແທ້ເນາະ. ແມ່ນ. ແນວນັ້ນກໍມີເນາະ. ຄັນວ່າໃຫ້ແມ່ຕູ້ແກ້ວຂີ້ຖີ່ ເຮົາເບົາອີ່ຫຼີ ຂີ້ຖີ່ບໍ່ໄດ້ ເຂົ້າກັບເບົາອີ່ຫຼີຊື້ມາມື້ນະ ສອງສອບ. ບໍ່ແມ່ນບໍ່ ລາວເວົ້າວ່າ ອັນ ເກັບໄວ້ກິນເດີ ເຮົາຍັງທຸກຍັງຍາກຊ່ຳນີ້ນະ ຫຼືລາວເວົ້າຊື່ເລີຍ? ບໍ່ແມ່ນເວົ້າຊື່ ໃຫ້ທີມງານກິນເດ້ ຄັນເວົ້າວ່າທີມງານກໍເບິດນີ້ແລ້ວ ທີມງານມີແຕ່ເຮົາສອງຄົນປະຈຳການ ຊ່າງພ້ອມ. ໃຜເປີດເພງ? ຈັກ ພວກມາ ບໍ່ພໍນະ FC ຊິດ່າຂ້ອຍນະ ຈີ້ກ້ອງໃສ່ເຫິງນະ ດ່າໂລດໄດ໋ FC ນະ. ບໍ່ແລ້ວ ຊິດ່າເລື່ອງໃດເນາະ ເຮົາເວົ້າຄວາມຈິງໃຜຊິດ່າ. ເອົ້າ ມີແຕ່ວ່າຊິໄປຖາມຫາໝໍທິງກ່ອນເດີ ມັນໄປໃສມານີ້. ແມ່ນ. ໃສໝໍທິງ ແປກແທ້ ບໍ່ເຫັນໝໍທິງມາ ມານີ້. ໂຕ ໃສໆ ອັນ ໝໍທິງນະ ປ້າແກ້ວ ສະບາຍດີເດີ. ສະບາຍດີ ພຸ້ນເມືອບ້ານນ້ອຍພຸ້ນ. ເອົ້າ ບໍ່ຢູ່ຕິມື້ນີ້? ເອົາ ນ້ອງບໍ່ມາ. ເອົ້າ ແຕ່ເກົ່າຄືຢູ່ຊະ ຫຼືເພິ່ນ ບໍ່ ອັນ ມັນໄປແຂ່ງແດດຫຼາຍຢູ່ນີ້ ຂ້ອຍກໍບໍ່ທັນອັນນັ້ນ. ໂອ້ ເປັນໃດຄູ່ມື້ນີ້? ເຫັນບັກເທບມາ ບັກເທບວ່າເມືອຫຼິ້ນຢູ່ເຮືອນເດີ ມື້ອື່ນມັນກໍເມືອ ເມືອພຸ້ນມັນບໍ່ໄດ້ແຂ່ງແດດ. ເປັນຈັ່ງໃດຄູ່ມື້ນີ້ ຢາກ້າວຮ້າວແດ່ລະບໍ່? ໄຄຢູ່ໃດ໋. ເຈົ້າຕ້ອງບອກຂ້ອຍໂລດເດີ. ໄຄ ໄຄ ຄັນວ່ານັ້ນນະ ໄຄໜ້ອຍໜຶ່ງ. ເຈົ້າກໍຢ່າຮ້າຍຂ້ອຍໄດ໋ ຂ້ອຍຮ້າຍຫຼານເຈົ້ານະ ບໍ່ແມ່ນຫຍັງໄດ໋ ຢາກຮ້າຍໃຫ້ເປັນຄົນດີຫັ້ນໄດ໋ ໃຫ້ຮັກແພງເຈົ້າໄດ໋ ຂ້ອຍຈັ່ງຮ້າຍມັນນະ ບັກທີ ຮ້າຍໂລດ ບອກໂລດ ຂ້ອຍຍັງບອກຢູ່ເດ້ ຂ້ອຍບອກມັນບໍ່ໄດ້. ຄົນອື່ນວ່າມັນພັງ ຖ້າເບິ່ງເດີ ມັນເມືອພຸ້ນຈັກມື້ສອງສາມມື້ມັນມານະ ຖ້າມັນຊິແບບຢູ່ໃນບ້ານນີ້ບໍ່ໄດ້. ມັນຮູ້ເຂົາບອກເຂົາສອນມັນເບິດ. ໂອ້ຍ ຢາກກິນຕົ້ມໝີ່ເດ້ອັນນີ້. ກິນບໍ່ລະ ຊິຕົ້ມໃຫ້ກິນ. ຊິໃຫ້ຂ້ອຍກິນຢູ່ບໍ່ດຽວນີ້? ເອົາໃຫ້ກິນ ຄັນຊິກິນນະ. ຊິກິນອີ່ຫຼີບໍ່ລະ? ເອົ້າ ເວົ້າຫຍອກ. ເຈົ້າຊິເວົ້າຫຍອກ. ຂ້ອຍເວົ້າຫຍອກ ຢ່າ ບໍ່ເວົ້າເຖິງເນາະ ມັນອັນ ເປັນເລື່ອງເປັນຄວາມ ມັນຊິເປັນເລື່ອງເປັນລາວເນາະ. ຂ້ອຍບໍ່ມັກ ຂ້ອຍບໍ່ຢາກເປັນຄົນດັງ ທັງມັນບໍ່ດີເນາະ ທັງເດືອດ ມີແຕ່ເວົ້າເລື່ອງລູກຫຼານໝໍທິງເຮົານີ້ເນາະ. ໂດຍ. ໝູ່ໝໍທິງກໍບໍ່ມາເລີຍ ຂ້ອຍຊື້ອັນເສື້ອມາໃຫ້ພັດບໍ່ເຫັນດຽວນີ້. ບາງນັ້ນກໍມາເດ້ ແຕ່ໂຮງໝໍນະ. ແມ່ນບໍ່? ໂອ້ຍ ບໍ່ເທົ່າໃດລ້ານ. ຊິໜຶ້ງເຂົ້າບໍ່ນີ້? ຊິໜຶ້ງເຂົ້າ. ຂ້ອຍມາແຕ່ເກົ່າແລ້ວບໍ່ໄດ້ຖາມປັ້ນເຂົ້າເຊົ້າ ຂ້ອຍກໍຊ່ວຍພຸ້ນແຫຼະຈັ່ງໜຶ້ງ. ຄັນໜຶ້ງແຕ່ເຊົ້າມັນບູດ ມັນ ເຈົ້າພັດບໍ່ໄດ້ກິນເຂົ້າເຊົ້າບໍ່ຊັ້ນແມ່ຕູ້? ບໍ່ ບໍ່ໄດ້ສູ່ກິນ. ໂອ້ໂຫ ຕື່ນມາໃຜປະຊິຢາກເນາະ ຮ້ອນເອົາປານນີ້. ເອີ ຍິ່ງອາຍຸຫຼາຍແຮ່ງບໍ່ໄດ້ກິນແຕ່ເດິກເນາະ. ແບບໜຶ້ງອັນນັ້ນມັນກໍຮ້ອນ ມັນເອົາ ມັນບໍ່ມີຕູ້ ຄັນແຕ່ຍັງນ້ອຍນີ້ ຕື່ນມາປັ້ນເຂົ້າເຢັນຊ່ຳ ມັນກໍປັ້ນກໍປັ້ນແດກຍູ້ໆເຂົ້າໂລດໄດ໋. ແຕ່ເຂົ້າເຢັນກໍຍັງຫຍ້ຳໄດ້ ອັນນີ້ມັນຫຍ້ຳບໍ່ໄດ້ ສ່ຳນັ້ນກິນໄດ້ແຕ່ຄວາມຮ້ອນ. ເອົາ ມີແຕ່ວ່າແນວນັ້ນແຫຼະ ບ່າວແກ້ວເອີຍ ເນາະ ບໍ່ເວົ້າເຖິງມັນກະຢ່າ ເລື່ອງລາວນະ. ແມ່ນໆໆໆ ມັນຊິເປັນເລື່ອງເປັນລາວ. ຂຶ້ນໄປເບິ່ງຊ່າງວຽງທາສີໜ້າງານດີກວ່າ ແນວມັນບໍ່ມີເລື່ອງມີລາວນະ ເນາະລຸງ. ລຸຍຄັນໄດໃຫ້ແລ້ວບໍ່ ກາເຟພື້ນມານີ້. ແມ່ນ ໆ ໄວອີ່ຫຼີຊ່າງນີ້. ຢ່າເລວຫຼາຍຊ່າງ ຊ່າງ ຄຸນຢ່າເລວ. ໂອ້ຍ ປາດໂທ້ ຫຼ່ຽມມາໆ ບໍ່ນີ້ແລ້ວ ແປ້ນຊິທາສີຫຍັງນີ້? ເພິ່ນເວົ້າວ່າທາສີນີ້ແຫຼະ ທາສີສະແລັກເລີຍ. ປາດໂທ້ ເຮັດແຮງແທ້. ຊ່າງວຽງທາສີແລ້ວຊິຕິດງວງບໍ່ນີ້? ແຫ້ງແລ້ວຊິຕິດ. ຕາຢ້ານມັນເປື້ອນງວງມັນບໍ່? ໂດຍ ໂດຍ. ໂອ້ ສະຫຼາດແຮງ ສົມກັບເປັນຊ່າງອີ່ຫຼີອັນນີ້ເນາະ. ກອງຢ້ຽມ ກອງຫຍັງແຈບມັບບໍ່ຮະ? ປາດຕະ ເຮັດເຂົ້າຕົງມຸມແນ່ບໍ່ດຽວນີ້? ອ້າວ ເບິ່ງ ເບິ່ງກ່ອນຊິເຂົ້າອັດເບິ່ງໝ່ອງຢ້ຽມນີ້ ໝ່ອງຢ້ຽມນີ້ບາດເລີຍບໍ່ໄດ້ເດ້ ບໍ່ຜ່າແລ້ວ. ມັນກະງາມອີກແບບນີ້ລະ ງາມໄດ໋ເນາະ ງາມຕາມຄົນອື່ນເນາະ. ເລີ່ມທານອກໃນແລ້ວຈັ່ງອັນນັ້ນບໍ່ດຽວນີ້? ເອົ້າ ມັນກະຕິດຂອບມັນແລ້ວ. ເອີ ເຈົ້າຕັນໄວ້ເດີ. ໂອ້ ຮຽບຮ້ອຍແລ້ວໄດ໋ພີ່ນ້ອງເອີຍ. ແລ້ວເຮົາຈະເກັບງານເທົ່ານັ້ນໄດ໋ບາດນີ້ນະ. ອັນນີ້ກະແຈບລະໝ່ຳ ຮະ ໂອ້ຍ ພີ່ນ້ອງເອີຍ ເບື່ອຊ່າງວຽງເດ້ ມັນເປັນກະດັກກະເດາະ. ສົມກັບເປັນອ້າຍໃຫຍ່ອີ່ຫຼີ ພີ່ນ້ອງເອີຍ. ດັ່ງນັ້ນ ຕັດປະຕູຊິເຮັດຂອບ ໃຫຍ່ກຸ້ມໆ ລາວເຮັດ. ໂອ້ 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 ພີ່ນ້ອງເອີຍ. ທາແລ້ວອັດບໍ່ໄດ້ເລີຍບໍ່ນີ້? ມັນແຫ້ງກ່ອນບໍ່? ມັນແຫ້ງກ່ອນ. ເຮືອນເຮົາບໍ່ເຄີຍໂດນສີ. ເບິ່ງລົງກັນ. ອໍ ລົງຍາກແທ້ນີ້ລຸງ. ອັນຕະລາຍແທ້ນີ້. ອົດເອົາບໍ່? ເອົ້າ ລວດລາຍອີ່ຫຼີເສົາ. ນ້ຳໃນເດ້ເບົາອີ່ຫຼີ. ເອົາຢູ່ໃສນ້ຳໃນນີ້? ວ່າດອກ ຊ່າງນິດລາວບອກວ່ານ້ຳເບິດແລ້ວເດ້ ແຕ່ມັນຍວກມັນເບິດແລ້ວ ເພາະວ່າເພິ່ນໄປຍວກບໍ່ໄດ້ ບໍ່ຂຶ້ນເນາະລຸງ. ໃຫ້ຕອບໄປແລ້ວ ໃຫ້ຊ່າງນິດອັນຍວກ ເພິ່ນເວົ້າເບິດແລ້ວເດ້ ນ້ຳນີ້ເນາະ ເບິດແລ້ວລາວວ່າເນາະ. ນີ້ແຫຼະພີ່ນ້ອງເອີຍ. ອ້າວ ໂອ້ ແລ້ວໂບກຂ້າງແນ່ບໍ່ນີ້ລຸງ? ເອີ ປັນໝ່ອງລູກມັນບໍ່ຈັກຂັນ? ຮະ? ປັນໝ່ອງຂັນມັນບໍ່? ເອີ ມັນກະເຈັດພຸ້ນແຫຼ້ວ. ບໍ່ຮອດ. ເທົ່າໃດຊະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຮະ? ໜຶ່ງຍັງຢູ່ໄກແທ້. ຢູ່ໃສຊະ? ນີ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຕ້ອງຫານ ໂຢ ລາວວ່າຫ້າ ຟັງເບິ່ງຊ່າງນີ້ແຫຼ້ວ. ໜຶ່ງມັນກະຢູ່ນີ້ ໜຶ່ງ ເອົາ ສົມມຸດໜຶ່ງກະຢູ່ນີ້. ຕ່ຳກວ່ານັ້ນອີກ. ໜຶ່ງຫັ້ນນະ. ເອົາລົງອີກ ເພື່ອເປັນການອັນເຈັດຂັ້ນ. ໃສ່ໂມ່ບໍ່ໄດ້ນະ. ຢ້ານໃສ່ໂມ່ບໍ່ໄດ້ບໍ່? ບໍ່ ໂມ່ຮອງມັນຊິໃສ່ຍາກ. ເອີ ແລ້ວແຕ່ຊ່າງ. ວິທີການ ພີ່ນ້ອງເອີຍ ເອົ້າ ບາດນີ້ພີ່ນ້ອງເອີຍ ເລື່ອງລາວຕ່າງໆ ກໍຂໍໃຫ້ມັນໝົດໄປ ໃກ້ຊິຮອດປີໃໝ່ແລ້ວພີ່ນ້ອງເອີຍ ຂໍໃຫ້ມີແຕ່ເລື່ອງດີໆເດີເຂົ້າມາບາດນີ້ ພີ່ນ້ອງເອີຍ ເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ອາດຊິເປັນການເຂົ້າໃຈຜິດກັນກະມີເນາະ ຫຼືວ່າຈັ່ງໃດ ອັນນີ້ກະໄດ້ ເອົາ ສຳລັບຄລິບນີ້ ບ່າວບອດກໍຊິໄດ້ຂໍຈົບຄລິບລົງພຽງເທົ່ານີ້ສາກ່ອນເດີພີ່ນ້ອງເດີ. ຄລິບໜ້າຈັ່ງພົບພໍ້ກັນ ລໍເບິ່ງອັບເດດຕອນຕໍ່ໄປພີ່ນ້ອງເອີຍ. ທາສີປະຕູກໍແລ້ວແລ້ວ ສ້າງວຽກເຮັດເທພື້ນບາດນີ້. ແລ້ວກໍເຮັດບັນໄດເທົ່ານີ້ແຫຼະພີ່ນ້ອງເອີຍ ບັນໄດກໍແລ້ວ ບັດເທພື້ນກໍແລ້ວ ຖືວ່າສົມບູນບາດນີ້ ຄືອັນນັ້ນຕ້ອງແລ້ວເນາະພີ່ນ້ອງ. ອັນນີ້ເຮືອນຊານກໍໄດ້.